ະບາຍດີທ່ານຜູ້ຊົມ, ພົບກັບເທີຣີລາວທົວ. ມື້ນີ້ເທີຣີກຳລັງວ່າຈະເດີນທາງໄປເຮັດວຽກໃນຕອນເຊົ້າໆເນາະ, ກໍເລີຍມາແວະກິນເຝີຢູ່ທີ່ຮ້ານເຝີດັງ ຢູ່ທີ່ນະຄອນຫຼວງວຽງຈັນ. ໃຜສົນໃຈຢາກຮູ້ວ່າຮ້ານໃດກໍແຊັດຖາມກັນເຂົ້າມາເດີ ເພື່ອມີໂອກາດຢາກມາກິນ. ແຕ່ວ່າເຮົາຈະພາມາເບິ່ງວິຖີຊີວິດຂອງຊາວນະຄອນຫຼວງວຽງຈັນໃນຕອນເຊົ້າໆ. ພໍດີເຮົາມາເຫັນຢູ່ນີ້ແມ່ນ ເຫັນຄູບາເພິ່ນມາແຜ່ປັດຈຸປັດໄຈ, ເຊິ່ງວ່າພໍ່ແມ່ພີ່ນ້ອງຊາວນະຄອນຫຼວງວຽງຈັນທີ່ນັບຖືສາສະໜາພຸດກໍພາກັນມາບໍລິຈາກ ເປັນເງິນ ແລ້ວກໍວັດຖຸສິ່ງຂອງຫຍັງຕ່າງໆ. ເອົາ ຊື່ຫຍັງເນາະພໍ່ເນາະ? ຄຳຝັນເນາະ ພໍ່ຄຳຝັນກໍ 10,000 ກີບເນາະ ສາທຸ ຢູ່ດີມີແຮງເດີ. ເອົາ ອີ່ມໜຳສຳລານແລ້ວ ເຮົາກະຈະມາເດີນທາງບັດນີ້ເນາະ, ຈະພາມາເບິ່ງສະພາບການສັນຈອນໃນຕອນເຊົ້າໆ. ອັນນີ້ປະມານ 7 ໂມງເຊົ້າ ລົດຍັງບໍ່ຫຼາຍເນາະ. ອັນນີ້ແມ່ນຖະໜົນທີ່ເຊື່ອມຕໍ່ຈາກແຖວໆຫົວຂົວ ແຖວຕະຫຼາດຫົວຂົວ ທ່ານຜູ້ຊົມ ເມືອງໄຊເສດຖາ ເຊື່ອມຕໍ່ໄປທີ່ສີ່ແຍກໄຟແດງທາດຫຼວງ ກະເສັ້ນທີ່ວ່າໄປທາດຫຼວງຫັ້ນແຫຼະເນາະ. ຖືວ່າໄປເສັ້ນນີ້ກະເຊື່ອມຕໍ່ໄປຮອດທາດຫຼວງ. ຢູ່ວຽງຈັນນີ້ ຖ້າວ່າເຮົາເດີນທາງຕອນເຊົ້າໆອີ່ຫຼີນີ້ ຖືວ່າກະສະດວກສະບາຍຢູ່, ແຕ່ວ່າ 7 ໂມງເຄິ່ງໄປແລ້ວ ໄປຈົນຮອດຄ່ຳພຸ້ນແຫຼະເນາະ, ລົດຕາມທ້ອງຖະໜົນນີ້ຖືວ່າຫຼາຍຕະຫຼອດເລີຍ. ການເດີນທາງໃນຕົວເມືອງນີ້ ຖ້າວ່າຈະສະດວກສະບາຍຄ່ອງຕົວ ກໍຄືໃຊ້ລົດຈັກເດີທ່ານຜູ້ຊົມ. ລົດໃຫຍ່ນີ້ກໍສະບາຍເນາະ, ນັ່ງໃນຫ້ອງແອ ຢູ່ໃນລົດເຢັນສະບາຍ, ແຕ່ບັນຫາຄືລົດຕິດເນາະ. ຫົນທາງເຮົາກໍຄືທີ່ເຫັນນະ ມີແຕ່ເລນໜຶ່ງໄປເລນໜຶ່ງກັບເນາະ, ແຕ່ວ່າແລ່ນຕົວຈິງແລ້ວ ຫົນທາງເລນດຽວນີ້ ເຂົາເຈົ້າແລ່ນຊ້ອນກັນເປັນສອງເລນ ສາມເລນ. ຖືວ່າເປັນຄວາມສາມາດພິເສດເນາະ, ທາງເລນດຽວ ແຕ່ວ່າແລ່ນຮອດສາມເລນ. ລົດຈັກນີ້ໄປໃຊ້ອີກເລນໜຶ່ງ ເລນພິເສດເລີຍ ເປັນຈັ່ງຊັ້ນເນາະ. ກໍຖືວ່າ ຖ້າວ່າຈະໄປສະດວກສະບາຍ ເຮົາບໍ່ໄດ້ໄປໄກ ກໍໃຊ້ລົດຈັກສະດວກສະບາຍກວ່າ ແລ້ວກໍປະຢັດກວ່າເນາະ. ຕອນທີ່ເຮົາມາຮອດໃກ້ໆກັບແຖວສີ່ແຍກໄຟແດງທາດຫຼວງ, ເຂດນີ້ໜ້າຈະຂຶ້ນກັບບ້ານວຽງຈະເລີນ ທ່ານຜູ້ຊົມ. ແຖວນີ້ຮ້ານຄ້າຮ້ານຂາຍນີ້ຖືວ່າມີຫຼາຍ. ຮ້ານຄ້າຮ້ານຂາຍຕ່າງໆ ເປັນປະເພດຮ້ານຂາຍເຄື່ອງທົ່ວໄປ ຫຼືວ່າຮ້ານຂາຍລົດຈັກ ຫຼືວ່າຮ້ານອາຫານເນາະ, ຮ້ານເຂົ້າປຽກ ຮ້ານເຝີ. ແຖວນີ້ຕອນກາງຄືນນີ້ຖືວ່າຄຶກຄື້ນຫຼາຍເດ້. ດຽວມື້ໜ້າເຮົາຈະພາມາເບິ່ງຕອນກາງຄືນເນາະ, ບັນຍາກາດນີ້ຖືວ່າ ເຂົາເຈົ້າມາຫຼິ້ນມາທ່ຽວ ມາຫາກິນອາຫານເນາະ ຫຼາຍຂະໜາດ. ຖ້າວ່າມຸມມອງໃນການຖ່າຍທຳມັນບົດບັງແດ່ ກະຂໍໂທດຂໍອະໄພເນາະທ່ານຜູ້ຊົມ, ເພາະວ່າອັນນີ້ແມ່ນເຮົາໃຊ້ກ້ອງໂກໂປ ແລ້ວກະຂ້ອງໃສ່ຄໍເນາະ ເປັນອຸປະກອນເສີມ, ແຕ່ວ່າຖ້າວ່າຕິດໃສ່ເທິງໝວກນີ້ ໜ້າຈະໄດ້ວິວທີ່ສູງກວ່ານີ້ ແລ້ວກະບໍ່ບັງປານໃດ. ແຕ່ກໍຄືວ່າເນາະ ເຮົາຂີ່ລົດຈັກ ຄລິບສຳລັບຂີ່ລົດຈັກ ຄລິບໃຜໆກໍເປັນແບບນີ້ແຫຼະເນາະ, ມັນຈະເຫັນແວ່ນລົດ ເຫັນໜ້າລົດແບບນີ້ແຫຼະເນາະ. ຖ້າວ່າເຂົ້າໄປເບິ່ງຄລິບຂອງການທ່ອງທ່ຽວດ້ວຍລົດຈັກ ຈະເປັນລັກສະນະແບບນີ້ເບິດເລີຍ. ສ່ວນຫຼາຍແມ່ນນັກທ່ອງທ່ຽວ ຫຼືວ່າຢູທູບເບີຄົນໄທເຂົາເຈົ້າມັກເຮັດເນາະ. ອັນນີ້ແມ່ນແຖວບ້ານທາດຫຼວງ ແຖວພະທາດຫຼວງເນາະ, ເບິ່ງຂວາມືນີ້. ອີກປະມານທ້າຍເດືອນ 11 ເດີທ່ານຜູ້ຊົມ ຈະມີບຸນທາດຫຼວງ. ທ້າຍເດືອນ 10 ນີ້ແມ່ນເປັນງານບຸນອອກພັນສາເນາະ ເທີຣີກໍຊິໄປເກັບພາບບັນຍາກາດມາໃຫ້ເບິ່ງໃຫ້ຊົມ. ຖືວ່າຊ່ວງນີ້ບຸນຫຼາຍຢູ່ທີ່ປະເທດລາວເນາະ ບໍ່ວ່າຈະເປັນບຸນອອກພັນສາ ບຸນຊ່ວງເຮືອ ຢູ່ວຽງຈັນນີ້ເພິ່ນກໍຈັດຢູ່ແຖວໆທ່າວັດຈັນຫັ້ນແຫຼະ. ຄົນນີ້ປາ ຫຼາຍຄືກັນເລີຍກັບບຸນທາດຫຼວງ ແຍ່ກັນແບບຫຼາຍແທ້ຫຼາຍວ່າຫັ້ນນະ ເຕັມທ້ອງຖະໜົນ ຄົນຈັກມາແຕ່ໃສ ຄົນວຽງຈັນ ຫຼືຄົນມາແຕ່ແຖວເຂດນອກບໍນະ ໃຜກໍຢາກມາຫຼິ້ນມາທ່ຽວເນາະ. ປີນີ້ແຮງຄັກເນາະ ເພາະວ່າບໍ່ມີໂລກລະບາດຄືປີກາຍນີ້. ປີກາຍນີ້ຂະໜາດວ່າມີໂລກລະບາດ ມີໂລກໂຄວິດລະບາດ ຄົນກໍຍັງເຕັມເລີຍ. ປີນີ້ນັ້ນປົກກະຕິແລ້ວ ຖືວ່າຖ້າເບິ່ງເນາະ ຖ້າເບິ່ງນຳກັນ. ແລະອີກງານໜຶ່ງ ງານໃຫຍ່ຂອງປີນີ້ກໍຊິເປັນງານພະທາດຫຼວງນີ້ແຫຼະ. ຕາມຖະໜົນເສັ້ນນີ້ ຖືວ່າຮ້ານຂາຍເຄື່ອງຕາມແຄມທາງນີ້ເຕັມ. ເດີ່ນທາດຫຼວງທີ່ເຮົາເຫັນຂ້າງໜ້າເບື້ອງຂວາມືນີ້ກໍເຕັມຄືກັນເລີຍເນາະ ຄົນມາຫຼິ້ນມາທ່ຽວຫຼາຍ. ເປັນບຸນໃຫຍ່ຂອງປະເທດລາວກໍແມ່ນເນາະ ຖືວ່າໃຫຍ່ສຸດ ຕາມເທີຣີວ່າເນາະ ຄົນມາຮ່ວມງານຫຼາຍສຸດ. ປີກາຍນີ້ເຮົາໄປຫຼິ້ນໄປທ່ຽວ ກະຖ່າຍບັນຍາກາດມາໃຫ້ເບິ່ງ ແລ້ວກະເຫັນຕ່າງປະເທດ ເຫັນຕ່າງປະເທດມາທ່ຽວພ້ອມເດ້ ຄົນມາຈາກເຢຍລະມັນ ແລ້ວກະປະເທດຕ່າງໆ ກໍມີມາຫຼາຍ. ອັນນີ້ຮອດແຖວໆສີ່ແຍກໄຟແດງໜອງບອນ ໄປຊື່ນີ້ກໍຊິໄປຫາປະຕູໄຊ ຈາກທາດຫຼວງຫາປະຕູໄຊກໍສາມາດໃຊ້ຖະໜົນເສັ້ນນີ້ໄດ້ເນາະ. ຫຼືເສັ້ນໜຶ່ງກໍຊິເປັນເມືອງໄປທາງດ້ານຂວາມືຫັ້ນ ສາມາດໄປໄດ້ຄືກັນ ເສັ້ນນັ້ນແມ່ນຖະໜົນໄກສອນ.